ແຮ່ ສະບາຍດີທຸກຄົນ ຍິນດີຕ້ອນຮັບກັບເຂົ້າສູ່ channel ຂອງນິກາອີກແລ້ວ. ສຳລັບມື້ນີ້ກາກະຈະມາຕອບຄຳຖາມ Q&A ເນາະ ເຊິ່ງຈະມີຄຳຖາມໃດໆນັ້ນ ເຮົາມາຕິດຕາມພ້ອມໆກັນເລີຍ. ຄຳຖາມທຳອິດເນາະ ຄິດວ່າໃນຮ່າງກາຍອີ່ຫຍັງສຳຄັນທີ່ສຸດ? ນິກາຄິດວ່າດວງຕາເນາະ ເພາະດວງຕາຄືຕາໜ່າງຂອງຫົວໃຈ. ນັ້ນແຫຼະ ບໍ່ແມ່ນລະ. Q&A ໄດ້ເງິນຢູ່ຫວາເຮັດ YouTube? ໄດ້ເນາະ ແຕ່ວ່າຕ້ອງຮອດ 1000 subscriber ກ່ອນ. ສະນັ້ນທຸກຄົນກໍຢ່າລືມຊ່ວຍກັນກົດ sub ໃຫ້ນິກາແດ່ເດີ ແລະ ນິກາກໍຈະເຮັດວິດີໂອມ່ວນໆມາໃຫ້ທຸກຄົນໄດ້ເບິ່ງທຸກໆຄັ້ງທີ່ມີໂອກາດ. ເຮັດຄລິບສອນພາສາຍີ່ປຸ່ນໃຫ້ແດ່ໄດ້ບໍ່? ເອົາເປັນ EP ໄປເລີຍ. ໄດ້ເນາະ ຖ້າຕິດຕາມ. ຕອນເຈົ້າມີອາຍຸ 6 ປີ ແລະ ນ້ອງຂອງເຈົ້າມີອາຍຸເທົ່າເຄິ່ງໜຶ່ງຂອງອາຍຸເຈົ້າ. ຖາມວ່າຖ້າເຈົ້າມີອາຍຸ 60 ປີ ນ້ອງຂອງເຈົ້າຈະມີອາຍຸເທົ່າໃດ? ຕອນທີ່ເຮົາອາຍຸ 6 ປີ ນ້ອງຂອງເຮົາເທົ່າເຄິ່ງໜຶ່ງຂອງອາຍຸຂອງເຮົາ. ສະນັ້ນນ້ອງເຮົາຈະມີອາຍຸ 3 ປີ ແລ້ວເມື່ອນ້ອງມີອາຍຸ 3 ປີ ສະແດງວ່ານ້ອງກ່ອນເຮົາ 3 ປີ ແລະ ເມື່ອເຮົາອາຍຸ 60 ປີ ເອົາ 60 ມາລົບໃຫ້ 3 ກໍຈະເຫຼືອຢູ່ 57. ເປັນຫຍັງຄືເຮັດ YouTube? ດີໃຈທີ່ເຫັນຢູທູບເບີຄົນລາວ ກະຍ້ອນວ່າຕອນອິດຫັ້ນກະເຫັນວ່າຄົນລາວຍັງບໍ່ໄດ້ເຮັດຫຼາຍເນາະ ກະເລີຍຄິດວ່າຢາກລອງເບິ່ງເນາະ ບາງທີອາດຈະເປັນແຮງບັນດານໃຈໃຫ້ແກ່ຄົນອື່ນໃນການເຮັດ YouTube ຄືກັນ ແລ້ວຈະເຮັດໃຫ້ຢູທູບເບີຂອງລາວເຮົາມີຊື່ສຽງເນາະ ແລ້ວກະດັງກ້ອງໄປທົ່ວໂລກ. ແມ່ນລະ. ສ້າງ YouTube ດົນລະຫວາ? ກະບໍ່ດົນເນາະ ປະມານປີປາຍໆ. ດົນບໍ່ວະ? ໝູ່ຂ້າງຫ້ອງ ມັນຄືອີ່ຫຍັງ? ໝູ່ຂ້າງຫ້ອງກະຄືແຮັຊແທັກທີ່ມີຄົນທີ່ບໍ່ຫວັງດີເນາະ ມາຂຽນໃສ່ຫ້ອງຂອງ ຫ້ອງຮຽນເດ້ເນາະ ຫ້ອງຮຽນຢູ່ທີ່ໂຮງຮຽນຫັ້ນແຫຼະ ແລ້ວກະຈະເປັນພາບດັ່ງນີ້ ນັ້ນແຫຼະເນາະ. ເຄີຍຮຽນຢູ່ນິວຊີແລນຈັກປີ? ເຄີຍຮຽນຢູ່ນິວຊີແລນ 2 ປີ. ຊິດເຮັດ YouTube ໄດ້ກຳລັງໃຈມາຈາກໃສ? ເລີ່ມຕົ້ນ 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 ເລີ່ມຕົ້ນອີ່ຫຼີເນາະ ກະຄືວ່າມີແຮງບັນດານໃຈເນາະ ກະຄືມັກເບິ່ງ YouTube ຂອງຜູ້ນີ້ຫັ້ນແຫຼະ ລາວກະຈະເປັນຄົນທີ່ສອນພາສາອັງກິດເນາະ ເຊິ່ງເຮົາກະຄິດວ່າ ຖ້າວ່າເຮົາເຮັດວິດີໂອສອນພາສາລາວນີ້ ມັນຊິເປັນຈັ່ງໃດ ກະເລີຍວ່າລອງມາເຮັດເບິ່ງເນາະ ແລ້ວກະເອົາລາວເປັນແຮງບັນດານໃຈໃນການເຮັດເນາະ. ເອື້ອຍເປັນພີ່ນ້ອງກັບເບຍ ດາໄນຫວາ? ບໍ່ໄດ້ເປັນເນາະ ເຖິງແມ່ນວ່າໜ້າຕາອາດຈະຄືກັນນິດໜຶ່ງ. ບໍ່ໄດ້ວ່າ. A few moments later. ຫຼານພໍ່ເຖົ້າແມ່ເຖົ້າມີຈັກຄົນ? ຫຼານພໍ່ເຖົ້າແມ່ເຖົ້າມີທັງໝົດ 17 ຄົນເນາະ. ເລີ່ມຕົ້ນຈາກນິກາ, ຈອນ, ດອນ, ດີນາ, ຟາຊີ, ດີດີ, ລູນາ, ອີເຕີນ, ມໍແກນ, ຟ້າ, ຟຸກ, ເອັມມາ, ແອລຊາ, ອອກກາ, ເກັ່ງ, ລິຕາ, ສະກາຍ. ເຂົາງາມບໍ່? ແນ່ນອນຢູ່ແລ້ວ ເດັກ ມສ ວຽງຈັນ ໜ້າຕາດີທຸກຄົນ. ດຽວໄປເບິ່ງເນາະວ່າທຸກຄົນຄິດຈັ່ງໃດໃນ Facebook ໂຕນີ້ເລີຍ. ແນ່ນອນວ່າງາມເນາະ ໂສດຈີບໄດ້ ເອົາ ບໍ່ແມ່ນ. ຄຳຖາມນີ້ເນາະ ຍາວກ່ອນໝູ່ເລີຍ. ນິກາຢູ່ຕ່າງປະເທດຮອດຈັກປີ? ປະເທດໃດ ແລະ ຢູ່ຫັ້ນກັບໃຜ? ເປັນຫຍັງນິກາຈຶ່ງຍ້າຍມາລາວ ແລະ ເລືອກໂຮງຮຽນທີ່ສອນພາສາຝຣັ່ງ? ນິກາຢາກຈະເປັນຫຍັງໃນອະນາຄົດ? ຄືມີເປົ້າໝາຍຮຽນຫຼາຍພາສາ ແລະ ເປັນຫຍັງຄືເລືອກພາສາຍີ່ປຸ່ນ? ນິກາໄປຢູ່ທີ່ປະເທດນິວຊີແລນເນາະ 2 ປີ ຢູ່ກັບພໍ່ແມ່ ແລ້ວກະໄດ້ນ້ອງຜູ້ຖັດມາຈາກນິກາພ້ອມເລີຍ. ແລ້ວກະຍ້າຍມາລາວກະຍ້ອນວ່າຕອນທີ່ໄປຫັ້ນແມ່ນແມ່ໄດ້ທຶນໄປຮຽນເນາະ, ຫຼັງຈາກທີ່ແມ່ຈົບກະໄດ້ຍ້າຍກັບມາຄືນ. ແລ້ວເລືອກໂຮງຮຽນທີ່ສອນພາສາຝຣັ່ງ ກະຄືຍ້ອນວ່າຕອນທຳອິດຫັ້ນແມ່ນຫຼັງຈາກທີ່ກັບ ພໍດີວ່າໄປຖາມໂຮງຮຽນໃດເຂົາເຈົ້າໃຫ້ເລີ່ມ ປ.1 ມາເບິດ, ເຊິ່ງວ່ານິກາຫັ້ນຮຽນຮອດ ປ.3 ແລ້ວເນາະ ຖ້າທຽບໃສ່ວ່າຕອນຢູ່ນິວຊີແລນ. ກະເລີຍວ່າມາເຈີໂຮງຮຽນສົກປາຫຼວງເນາະ ທີ່ເປັນໂຮງຮຽນສອນສອງພາສາ ກະຄືມີຫ້ອງສອງພາສາ ບີແລັງ ລາວ ຝຣັ່ງເນາະ, ກະເລີຍວ່າໄດ້ໂອກາດເໝາະເຈາະ ກະເລີຍເຂົ້າມາຮຽນ ປ.3 ຢູ່ທີ່ໂຮງຮຽນສົກປາຫຼວງ, ເຊິ່ງກະໄດ້ຮຽນພາສາຝຣັ່ງມາຈົນຮອດປັດຈຸບັນນີ້. ຄວາມຝັນໃນອະນາຄົດເນາະ ກະຢາກເປັນຫຼາຍອັນ. ຍັງຄິດບໍ່ໄດ້ເທື່ອເນາະ, ກະກຳລັງຄິດຢູ່ເນາະວ່າຢາກເປັນຫຍັງ. ໃຈໜຶ່ງກະຢາກເປັນນັກການທູດແດ່ ແລະກະອີກຫຼາຍໆອັນເນາະ, ເພາະວ່າຄວາມຝັນຂອງເດັກອາຍຸ 14 ປີ ກະຄືມັນຍັງບໍ່ແນ່ນອນຫັ້ນແຫຼະເນາະ. ຄືມີເປົ້າໝາຍຮຽນຫຼາຍພາສາ ແລະ ເປັນຫຍັງຄືເລືອກພາສາຍີ່ປຸ່ນ? ເພາະວ່ານິກ້າຫັ້ນເປັນຄົນທີ່ມັກອ່ານເນາະ ແລ້ວກະຢາກແບບ ເວລາອ່ານພາສາອັນໃດໜຶ່ງ ເຮົາກະຢາກຈະຮູ້ຄວາມໝາຍຂອງມັນ. ສະນັ້ນກະເລີຍວ່າມັກທີ່ຈະຮຽນພາສາຕ່າງໆເນາະ ແລະ ທີ່ເລືອກພາສາຍີ່ປຸ່ນກະຍ້ອນວ່າ ພໍດີວ່າເນາະ ຢູ່ທີ່ເທັດຈັງເນັດ ເພິ່ນເປີດໂອກາດເນາະ ໃຫ້ນັກຮຽນໄດ້ເຂົ້າໄປສອບເສັງເບິ່ງ ແລ້ວກະຈະໄດ້ຮຽນຟຣີ. ເຊິ່ງນິກ້າກະສາມາດເສັງເຂົ້າໄປໄດ້ເນາະ ແລ້ວກະໄດ້ຮຽນພາສາຍີ່ປຸ່ນ. ຕອນທຳອິດກະບໍ່ຄ່ອຍຈະຮູ້ຫຍັງກ່ຽວກັບພາສາຍີ່ປຸ່ນພໍປານໃດ ເພາະວ່າບໍ່ຄ່ອຍຈະສົນໃຈພາສາຍີ່ປຸ່ນ ແຕ່ວ່າຈະເນັ້ນໜັກໄປທີ່ພາສາຝຣັ່ງຫຼາຍກ່ອນ. ແຕ່ວ່າຫຼັງຈາກທີ່ເສັງໄດ້ເນາະ ຕອນທຳອິດກະບໍ່ຄິດວ່າຕົວເອງຊິເສັງໄດ້ ຫຼັງຈາກເສັງໄດ້ກະເລີຍເຂົ້າໄປຮຽນ ເລີຍໄດ້ຮູ້ວ່າ ຕົວເອງແບບໂຄດມັກພາສາຍີ່ປຸ່ນເລີຍ ແລ້ວກະມີຄວາມຝັນທີ່ຈະໄປປະເທດຍີ່ປຸ່ນໃຫ້ໄດ້ເນາະ ໃນອະນາຄົດ. How to ເກັ່ງ English ກະຄືກ້າເຊື່ອແນ່ນອນເນາະວ່າທຸກຄົນສາມາດເກັ່ງພາສາອັງກິດໄດ້ ແລະ ລວມເຖິງກ້າກະບໍ່ໄດ້ແມ່ນຄົນທີ່ແບບເກັ່ງ English ແບບສຸດຍອດເນາະ, ກະເປັນຄົນທີ່ມັກຮຽນເນາະ ແລ້ວກະຕ້ອງໝັ່ນອ່ານ, ໝັ່ນຟັງ, ໝັ່ນຂຽນ. ຄືມັກເບິ່ງໜັງເນາະ, ໜັງເປັນສິ່ງທີ່ແບບມ່ວນ ແລ້ວກະໄດ້ຄວາມຮູ້ໄປນຳ. ຖ້າວ່າບໍ່ມັກເບິ່ງໜັງປານໃດ ແນະນຳຟັງເພງ, ຟັງເພງພາສາອັງກິດໂລດເນາະ, ຟັງທຸກມື້, ຟັງທຸກຄັ້ງທີ່ວ່າງ, ແລ້ວທັກສະພາສາອັງກິດຂອງເຮົາກໍຈະຄ່ອຍໆເພີ່ມຂຶ້ນ, ເພີ່ມຂຶ້ນ, ແລ້ວເຮົາຈະເກັ່ງໄດ້ໃນອະນາຄົດເນາະ. ນີ້ກໍຈົບໄປແລ້ວເນາະ ສຳລັບການຕອບຄຳຖາມ Q&A ໃນມື້ນີ້. ຖ້າວ່າໃຜຍັງສົງໄສຫຍັງຢູ່ ກໍສາມາດຄອມເມັນກັນໄດ້ທາງລຸ່ມເນາະ ແລະ ຢ່າລືມ ຖ້າມັກກໍຢ່າລືມກົດໄລ, ຖ້າບໍ່ມັກກໍຢ່າລືມກົດໄລ, ແລ້ວກໍຢ່າລືມກົດ Subscribe ໃຫ້ນິກ້າແດ່ເດີ. ເຈີກັນໃໝ່ວິດີໂອໜ້າ. ບາຍ.